ໂທ້ ພີ່ນ້ອງ ປາກຳລັງຕຽມຊິລົງ ນ້ຳເພື່ອນນວມໆ ຄິດວ່າມັນລົງເບິດຕັ້ງແຕ່ຕອນນ້ຳແກ່ງແລ້ວ. ບັດນີ້ຊິມາຢາມໝາກໂຕ່ງ ໂຕ່ງພໍ່ບອກກ່ອນດອກ ແຕ່ເພິ່ນບໍ່ໄດ້ລົງມາ ຊິຢາມເມືອໃຫ້ເພິ່ນຢູ່ເຮືອນເລີຍ ຢາມເມືອໃຫ້ລາວຢູ່ເຮືອນເລີຍ. ໂຕ່ງກະໂຕ່ງແຊນປາກທໍ່ ບໍ່ຕ້ອງຫ່ວງວ່າປາມັນຊິລັກໄປ ໄປບໍ່ໄດ້ແນ່ນອນພີ່ນ້ອງ. ປາດໂທ້ ໂອນໂຕນເລີຍ. ດຽວຖອກແລ້ວຈັ່ງຊິໃຫ້ເບິ່ງພີ່ນ້ອງ ບໍ່ມີຜູ້ຈັບກ້ອງໃຫ້. ກະປູກະພໍກະປູ ພໍພີ່ນ້ອງ ມີຢູ່ປະມານ 3 ໂລ 4 ໂລພຸ້ນແຫຼະ ທັງຂີ້ເຫຍື້ອພ້ອມ. ປາຂາວນ້ອຍພໍດີໝົກ. ສະບາຍດີຍາມແລງພີ່ນ້ອງ ທັກທາຍສະບາຍດີພີ່ນ້ອງ ພົບພໍ້ກັນຍາມແລງໆ ພີ່ນ້ອງ 4 ໂມງແລງ. ມື້ນີ້ພາພີ່ນ້ອງມາຂົນເຂົ້າ ເຂົ້າຢູ່ນາພໍ່ເຖົ້າລາວຕັດເອົາພີ່ນ້ອງ. ປ້າ ຕັດແບບແລ້ວເກືອບເບິດທົ່ງ ເຫຼືອແຕ່ເຂົ້າບໍ່ສຸກ. ບັດນີ້ກໍຄືຂັ້ນຕອນການມັດ ການຂົນ ການກູ້ພີ່ນ້ອງ ຕັດແລ້ວແລ້ວ ແປັບດຽວໜຶ່ງ ເຮັດໄຮ່ເຮັດນານະ ບາງທົ່ງແລ້ວແລ້ວເດ້ພີ່ນ້ອງ ນາໃກ້ໆກັນນັ້ນແລ້ວແລ້ວ ແຕ່ວ່າທົ່ງນີ້ຍັງອັນນະ ເຂົາເຈົ້າຍັງກຳລັງຊິໄດ້ປັ່ນຄືກັນ ທົ່ງນີ້ກະ ເບິ່ງໃກ້ໆກັນພີ່ນ້ອງ ເຮືອນຫຼັງນັ້ນກຳລັງປັ່ນເຂົ້າຢູ່. ລະດູກ່ຽວເຂົ້ານີ້ຄືແບບແປັບດຽວໜຶ່ງພີ່ນ້ອງເອີຍ ຊິເບິດແລ້ວ. ຄັນມັນສຸກເບິດນີ້ກໍແລ້ວເບິດເລີຍພີ່ນ້ອງ ແຕ່ວ່ານີ້ສຸກບໍ່ເບິດ ຍັງມີເຂົ້າຂຽວຢູ່ ຝົນຢູ່ບາງບ່ອນເນາະ. ຕອນນີ້ກຳລັງຂົນຢູ່ ທີ່ເຮົາກະມາຄ່ຳພີ່ນ້ອງ ມື້ນີ້ມາແຕ່ຈາກປະຊຸມຢູ່ເມືອງພຸ້ນແຫຼະ ປະຊຸມກ່ຽວກັບວຽກການສຶກສານີ້ແຫຼະ ເປັນຄູເປັນອາຈານ ໃຫ້ເມຍເຮັດວຽກຖ້າ ມາຂົນເຂົ້າຊ່ອຍແມ່ ໄດ້ຜົວເປັນຄູນີ້ ຜົວບໍ່ໄດ້ເຮັດວຽກຍາມກ່ຽວເຂົ້າ ແຕ່ຍາມດຳນາ ຍາມດຳນາໄດ້ເຮັດວຽກຢູ່ພີ່ນ້ອງເອີຍ ເຂົາພັກຊ່ວງຍາມດຳນາ. ຖຽງນາໃກ້ກັນນີ້ ເຂົາເຈົ້າກຳລັງກອງເຂົ້າພີ່ນ້ອງ ແລ້ວ ແລ້ວເຂົາເຈົ້າກໍຊິປັ່ນຄືກັນ. ນີ້ເພິ່ນປັ່ນ ໝາມັນ ຈະຄືມັນເຫັນກົບພີ່ນ້ອງ ດຽວໄປເບິ່ງກ່ອນ ມັນຊິໝານຢູ່ບໍ່ໝາເຮົານີ້ ມັນໄລ່ໜູນ້ອຍໄປຈັກ ແປັບດຽວພີ່ນ້ອງເອີຍ ລະດູການຫັ້ນນະ ໄວຂະໜາດ. ຂົນເຂົ້າຂົນນ້ຳເລີຍ ຈັກໜ້ອຍກໍປັ່ນເອົາຂຶ້ນເລົ້າໄວ້ ເບິດລະດູຝົນ ເຂົ້າສູ່ລະດູໜາວແລ້ວບັດນີ້. ອັນນີ້ພໍ່ເຖົ້າລາວກໍຈ້າງໝູ່ລາວຕັດນຳ ແລ້ວກໍຈ້າງເຂົາເຈົ້າມັດຊ່ອຍ. ເຂົ້າຕັດນີ້ໄດ້ເຟືອງຫຼາຍພີ່ນ້ອງ ມັດໃຫຍ່ໄດ້ເຟືອງຫຼາຍ ມັດບອກໃຫຍ່ໆ ເຟືອງກໍໄດ້ຫຼາຍ. ໄປຕັດ ອ້າວ ຄືເຮົາເຫັນຢູ່ນີ້ ເຂົ້າແນວພັນແຕກຕ່າງກັນພີ່ນ້ອງ. ອັນນີ້ບໍ່ທັນໄດ້ສຸກ ສ່ວນໂຕອັນໃກ້ໆກັນນັ້ນແມ່ນສຸກແລ້ວ ກ່ຽວແລ້ວເບິດແລ້ວ. ແຕ່ວ່າໂຕນີ້ນະ ຊິເປັນພັນເຂົ້າງັນ ເຂົ້າດໍລະແມ່ນສຸກເບິດ. ລະຫວ່າງເຂົ້າງັນກັບເຂົ້າດໍ ໂຕໃດແຊບກວ່າກັນພີ່ນ້ອງ? ພາະວ່າອາຍຸມັນຊິຍາວນານກວ່າກັນ ຄືຈັ່ງເຂົ້າງັນນີ້ນະພີ່ນ້ອງ ໂຕນີ້ນີ້ ອາຍຸມັນຊິຫຼາຍກວ່າກັນຫຼາຍເຕີບເດ້ ປະມານເກືອບ 20 ວັນພຸ້ນບໍ່ຈັກ ດຳກ່ອນຍັງບໍ່ສຸກພີ່ນ້ອງ ເຂົ້າງັນນີ້ ແຕ່ວ່າເຂົ້າດໍນີ້ສຸກໄວ ເຮົາເລີຍສົງໄສເນາະ ທັງສົງໄສທັງສົນໃຈ ຢາກຮູ້ວ່າລະຫວ່າງເຂົ້າງັນກັບເຂົ້າດໍ ໂຕໃດແຊບກວ່າກັນພີ່ນ້ອງ ໂຕໃດຄຸນນະພາບດີກວ່າກັນ ເພາະວ່າຕາມເຮົາເບິ່ງນີ້ ອາຍຸມັນກໍບໍ່ສ່ຳກັນເນາະ ມັນກໍໜ້າຊິມີຄວາມແຕກຕ່າງກັນຢູ່. ຕອນນີ້ນະ ຜູ້ໃດກໍເລັ່ງຂົນເຂົ້າ ເລັ່ງນຳຟ້ານຳຝົນນີ້ແຫຼະພີ່ນ້ອງ ເຂົາເຈົ້າກໍ ໂອ້ ງ່ນໜຶ່ງຕົກເດ້ພີ່ນ້ອງ ແຕ່ວ່າໂຊກດີເພິ່ນບໍ່ມາທາງນີ້ ໜ້າຊິໄປລົງທາງບ້ານນາຫ້ອຍປັງ ຢູ່ນາຫ້ອຍປັງໜ້າຊິຕົກ ເຫັນຊ້ຳພີ່ນ້ອງເອີຍ ມັນສູງ ຂຶ້ນຄາແທນາສູງ ວ່າມັນສູງແຮງອີ່ຫຼີເນາະ ປີ້ນຊ້ຳພີ່ນ້ອງເອີຍ ຢ້ານບໍ່ລົກ ຖືກຂີ້ຕົມມັນສອງແມ່ລູກ ໂຊກຍັງດີຢູ່ ໂຊກດີຢູ່ບໍ່ຖືກອັນນະ ບໍ່ຖືກເຂົ້າທັບ ບໍ່ໄດ້ຕົກ ແຕ່ວ່າບໍ່ຄືລົດແນວອື່ນ ລົດແນວອື່ນມັນທັບ ອັນນີ້ມັນຈັງຫວະເຖາະ ໂອ້ ຂາລົດມັນຈິງເດ້. ບໍ່ໄດ້ນະ ເກັ່ງໆ ເອົາຂຶ້ນແລ້ວເອົາໄປກ່ອນ ຈັ່ງມາໃສ່ອີກບໍ່? ບໍ່ຮອດ ເຮົາຊິຕົກໄປສຸດທາງ ຫຼົ່ນຫຼາຍອີ່ຫຼີເຂົ້າ ເຂົ້າຫຼົ່ນງ່າຍ ເຕັມເບິດ ມີແຕ່ເຂົ້າ ເອົາໄກ່ມາກິນ ສອງແມ່ລູກກໍຕົກຂີ້ຕົມພໍດີເລີຍ ໂຕນ້ອຍ ບ່ອນນຸ້ມ ອັນຕະລາຍຢູ່ເດ້ພີ່ນ້ອງ ແຕ່ວ່າໂຊກດີແບບເຂົ້າມັນສູງໆແບບນີ້ຫັ້ນນະ ເວລາມັນປີ້ນມັນຖອກລົງເລີຍ ຄັນເຮົາຂີ່ຢູ່ໃນຖັງນະ ອາດຊິຖັງມັນທັບ ອາດຊິເຈັບເນາະ ແຕ່ວ່າອັນນີ້ຖືກຈັງຫວະແບບຢູ່ເທິງເຂົ້າຖອກລົງ ກໍເລີຍແບບບໍ່ເຈັບ ແຕ່ວ່າເດັກນ້ອຍຕົກໃຈນະ ນັ່ງກິ້ງເປັນໄຫ້ເລີຍ. ເຮົານີ້ເຄີຍຕະຫຼອດຢູ່ ລົດໄຖປີ້ນເວລາກ່ຽວເຂົ້າ ແຕ່ວ່າມັນນັ້ນນະ ບໍ່ໄດ້ມີເດັກນ້ອຍຂີ່ນຳ ມື້ນີ້ມີເດັກນ້ອຍຂີ່ນຳ ກຳລັງເລີ່ມໃຫຍ່ແລ້ວກອງເຂົ້າກະ ນາຕີນບ້ານນີ້ກະງາມແດ່ຢູ່ພີ່ນ້ອງເອີຍ ຊິໄດ້ເຂົ້າຫຼາຍແດ່ຢູ່ ຖ້າທຽບກັບນານະ ຖືວ່ານາຕີນບ້ານໄດ້ຫຼາຍກວ່າ. ສອງແມ່ລູກເກືອເປັດໄດ້ແລ້ວບໍ່? ເປັດກະຂາຍໄປແລ້ວພີ່ນ້ອງ ຊຸດໜຶ່ງ ກ້ຽງເບິດ ເຫຼືອແຕ່ລູກນ້ອຍມັນບາດນີ້. ຈັກໜ້ອຍກໍໄດ້ປ່ອຍແລ້ວພີ່ນ້ອງ ກ່ຽວເຂົ້າເບິດກໍໄດ້ປ່ອຍແລ້ວ. ຈິງ ຂາຍບໍ່ເປັດນ້ອຍ? ສຸດທ້າຍພໍ່ກັບແມ່ກໍລັກຂາຍຄືເກົ່າ. ໂຕໃດເປັດກິ່ງ ໂຕໃດ? ໂຕນີ້ບໍ່ເປັດກິ່ງນະ? ຂາຍບໍ່ໝາອີຈັນ? ເຈັບແຮງບໍ່? ເຈັບ. ກິນບໍ່ຢາ? ບໍ່ແຊບ. ບໍ່ແຊບ. ໄປບໍ່ຫາໝໍ? ແຕ່ຖ້າເຮົາກ່ຽວເອົາເອງ ເຟືອງມັນຊິໄດ້ບໍ່ຫຼາຍ. ຂໍ້ເສຍກໍຄືມັນມັດຍາກພີ່ນ້ອງ ມັດຍາກຍາກ ເຂົ້າທີ່ວ່າເຮົາເອົາເຄື່ອງຈັກຕັດຫຍ້າຕັດເອົານະ ມັນມັດຍາກ. ແຕ່ວ່າກໍບໍ່ເກີນຄວາມສາມາດ. ອັນນີ້ລາວກໍຈ້າງຄົນມາມັດຊ່ອຍ 100 ມັດຕໍ່ 60 ບາດພີ່ນ້ອງ ຄ່າຈ້າງ. ຈ້າງຕັດລະແມ່ນມື້ລະ 400 ບາດ. ແຕ່ລາຄາຈ້າງກ່ຽວນີ້ບໍ່ຮູ້ວ່າມື້ເທົ່າໃດເຂົາເຈົ້າຈ້າງກັນ ກໍໜ້າຊິປະມານ 200 300 ແຫຼະພີ່ນ້ອງ ອີງຕາມຄ່າແຮງບ້ານເຮົາ ເພາະວ່າກ່ຽວມັນບໍ່ໄດ້ອັນຍາກຄືດຳນາ. ດຳນາລະແມ່ນມັນເຫິງເນາະ ຍາມກ່ຽວເຂົ້າແຫຼະ ມັນຄ່ຳໄວໆຫັ້ນນະ ກ່ຽວກໍໄດ້ຂຶ້ນໄວ ກໍຊິຈ້າງບໍ່ແພງປານໃດ. ເຂົ້ານະໜາໆເລີຍພີ່ນ້ອງ ເຂົ້າເປັນເຂົ້າດໍພີ່ນ້ອງ ເຂົ້າດໍແບບງາມເລີຍແຫຼະ ຮວງບັກໃຫຍ່. ບ້ານເຮົາເອີ້ນວ່າເຂົ້າເຕ້ຍມຸມ ແຕ່ວ່າຊື່ມັນແທ້ໆກໍຊື່ວິທະຍາສາດບໍ່ຮູ້ ບໍ່ຮູ້ວ່າມັນເປັນເຂົ້າແນວພັນຫຍັງກັນແທ້. ແຕ່ວ່າບ້ານເຮົາເອີ້ນຕາມຄຸນລັກສະນະ. ຄຸນລັກສະນະກໍຄືເຮົາເບິ່ງຈາກພາຍນອກແຫຼະພີ່ນ້ອງ ມັນເປັນສີດຳໆ ມຸມໆ ແລ້ວເອີ້ນວ່າເຂົ້າເຈ້ຍມຸມ. ອັນນີ້ຄືວິທີເອີ້ນບ້ານເຮົານະ ເຂົາເຈົ້າກໍຕັ້ງຊື່ໄປຕາມຮູບລັກສະນະຂອງເຂົ້າ. ເຫັນຫຼາຍຄົນຄອມເມັນຖາມມາວ່າເຂົ້າອີ່ຫຍັງ ໂຕເຮົາໃສ່ເຂົ້າເຈ້ຍມຸມເດີພີ່ນ້ອງ ໂຕທີ່ວ່າມັນສຸກໄວ ມັນເປັນເຂົ້າດໍຫັ້ນນະ. ສ່ວນເຂົ້າງັນນີ້ກໍບໍ່ຮູ້ວ່າເຂົ້າອີ່ຫຍັງ ບາງເທື່ອເຂົາເຈົ້າກໍເອີ້ນເຂົ້າພໍ່ບ້ານ ມັນເປັນຊື່ແບບບໍ່ແນ່ໃຈວ່າເອົາມານຳພໍ່ບ້ານ ຫຼືເອົາມານຳໃຜ ຈັ່ງເອີ້ນວ່າເຂົ້າພໍ່ບ້ານ. ພີ່ນ້ອງລໍຖ້າເບິ່ງ ມື້ອື່ນມື້ຮືນີ້ແຫຼະ ກໍຊິໄດ້ປັ່ນແລ້ວ. ອັນນີ້ກໍນ້ອງໄປເອົາກ່ຽວມາ ຊິກ່ຽວບ່ອນນີ້ພີ່ນ້ອງ ກ່ຽວເຮັດທາງລົດໄຖ ມັນແກ່ເຂົ້າບໍ່ໄດ້ ມັນບໍ່ກ່ຽວອອກ ຈຳເປັນຕ້ອງໄດ້ກ່ຽວ. ກ່ຽວເຄິ່ງກາງບໍ ຫຼືກ່ຽວແຄມຄັນແທ? ຫຶ? ທີມງານປັ່ນເຂົ້າພີ່ນ້ອງເອີຍ ຊ່ວງນີ້ກໍເລາະເບິດມື້ເບິດເວັນເດ້ ທີມງານປັ່ນເຂົ້າຊ່ວງນີ້ກໍຄືເປັນຄ້າຍໆກັບລົດປັ່ນເຂົ້າຫັ້ນແຫຼະ ຄ້າຍໆກັບລົດກ່ຽວເຂົ້າຫັ້ນແຫຼະ ຕ້ອງໄດ້ເລັ່ງ ໄດ້ງານຫຼາຍກໍໄດ້ຫຼາຍພີ່ນ້ອງ ໃນໄລຍະເວລາຊ່ວງເດືອນໜຶ່ງ ຫຼືວ່າ 1 ເດືອນຫັ້ນແຫຼະ. ເບິດຊ່ວງນີ້ກໍຄືວ່າເບິດເນາະ ຊ່ວງລະດູການປັ່ນເຂົ້າ. ອ້າຍຜູ້ລະມັດລາວບອກວ່າໄດ້ 400 ມັດແລ້ວ ຕັ້ງແຕ່ແລງ ຕັ້ງແຕ່ທ່ຽງເນາະ ມາຈົນຮອດຕອນນີ້ກະ 5 ໂມງ ຊິຮອດ 6 ໂມງແລ້ວພີ່ນ້ອງ ໄດ້ 400 ມັດ 4 6 24 ກໍປະມານ 240 250 ແຫຼະພີ່ນ້ອງ. ຄັນບືນອີ່ຫຼີກະໄດ້ຢູ່ມື້ລະ 500 600 ພຸ້ນແຫຼະພີ່ນ້ອງ 500 600 700 ພຸ້ນແຫຼະ ຄັນວ່າມັດໄວອີ່ຫຼີລໍຫັ້ນນະ. ແຕ່ວ່າອີງຕາມເນາະ ຄວາມເກັ່ງ ຄວາມຂະຫຍັນຂອງແຕ່ລະຄົນ ແຕ່ອ້າຍນີ້ລາວກໍມັດກໍຖືວ່າໄດ້ຫຼາຍແລ້ວ ຄັນທຽບໃສ່ເຮົາກໍ ເຮົາມັດອາດຊິບໍ່ໄດ້ຫຼາຍປານນີ້ ລາວມັດແຕ່ທ່ຽງຫາຄ່ຳກໍໄດ້ຢູ່ 400 ແລ້ວ ລາວຍັງວ່າໄດ້ໜ້ອຍຢູ່ ປົກກະຕິໄດ້ເປັນພັນລາວວ່າ ພັນມັດ ຄັນພັນມັດກໍຊິປະມານ 600 ແຫຼະພີ່ນ້ອງເອີຍ 600 ບາດ. ຕອນເຊົ້າພັນ ຕອນແລງພັນ ກໍໄດ້ມື້ລະ 1200. ຄືຊິແມ່ນລົດສຸດທ້າຍແລ້ວພີ່ນ້ອງ ດຽວໄປຂົນເຂົ້າລົງແຕ່ລົດກ່ອນ ຄ່ຳແລ້ວ ຂົນບໍ່ແລ້ວຊ້ຳເນາະ ເພາະວ່າເຂົ້າມັນຫຼາຍ ລາວຕັດແບບເບິດເລີຍ ເກືອບວ່າເບິດທົ່ງເລີຍ ຍັງເຫຼືອແຕ່ເຂົ້າບໍ່ສຸກ ເຫຼືອແຕ່ໂຕສຸກບໍ່ຄັກຫັ້ນນະ. ຖາມວ່າສຸກບໍ່ ມັນກະມີຢູ່ໂຕສຸກເນາະ ແຕ່ວ່າມັນບໍ່ເຖິງຂັ້ນວ່າສຸກແຮງ ເຫຼືອອີກມື້ໜຶ່ງສອງມື້ນີ້ແຫຼະ ຊິໄດ້ພໍກ່ຽວ ຄືໂຕເຮົາກ່ຽວກັບນ້ອງຈັ່ງໃດນີ້. ໄປ ໄປຂົນເຂົ້າລົງກ່ອນພີ່ນ້ອງ ລົດສຸດທ້າຍແລ້ວ ມື້ອື່ນມື້ຮືກະຄືຊິໄດ້ປັ່ນພີ່ນ້ອງ ປັ່ນແລ້ວກະໄດ້ກິນເຂົ້າໃໝ່ແລ້ວບັດນີ້ ຫອມເຂົ້າໃໝ່ ຂະໜາດບໍ່ທັນໄດ້ໜຶ້ງເດ້ ເຂົ້າໃໝ່ແທ້ນີ້ນະ ຮູ້ສຶກວ່າໄດ້ກິ່ນຫອມແລ້ວ. ໄປພີ່ນ້ອງ ຂົນເຂົ້າລົງກ່ອນ ຂົນເຂົ້າລົງແລ້ວເບິດຫຍັງກະຍັງຊິເອົາຕຸ່ມກົບມາໃສ່ ພໍໄດ້ຕົ້ມປົ່ນຍາມມື້ເຊົ້າ. ຍາມນີ້ກະຫາກິນຫຍັງໄດ້ກະຫາໄປກ່ອນເນາະ ເພາະວ່າມັນກະເປັນອາຫານທຳມະຊາດບ້ານເຮົາ ແລ້ວກະຊ່ອຍປະຢັດລາຍຈ່າຍພ້ອມ ບໍ່ໄດ້ຊື້. ໂອ້ ລຸງມາຢາມຕຸ່ມມາບັກຫຼາຍ ດຽວນຳໄປເບິ່ງກ່ອນ ຖືກໜ້ອຍຖືກຫຼາຍຫຼືບໍ່. ມີແຕ່ກະປູ ຕຸ່ມຢາງມີແຕ່ກະປູເນາະ. ກໍບໍ່ອອກມາເລີຍ. ໂອ້ຍ ຄິດວ່າຢູ່ໃນຕຸ່ມ. ເບິ່ງໃນຂອງຈະງ່າຍ. ປາດໂທ້ ນ້ຳນ້ອຍມີຮອດງູ ນ້ຳນ້ອຍມີຮອດງູນີ້ນະ ມີຮອດງູຖືກຕຸ່ມ. ໂອ້ຍ ປາດໂທ້ ໄດ້ຫຼາຍຢູ່ ດູໂຕໃຫຍ່ໆເນາະ. ໂລເທົ່າໃດເຈົ້າຂາຍ? ໂລລະ 100 ບາດ. ລາຄາດີ ກົບແຊບຍາມນີ້ນະ ມັນ ໂລໜຶ່ງເນາະ ແມ່ນບໍ່? ໄດ້ຢູ່ ປະມານກິໂລໜຶ່ງ. ຕຸ່ມບໍ່ໄດ້ຫຼາຍຫຼັງປານໃດຂອງລາວກະ ຖືກກະປູເຮັດຢູ່ ມາອວດໄດ້ ມັນໃສ່ໄວ້ລະຖືກດີ. ມື້ທີສອງພີ່ນ້ອງ ຂົນເຂົ້າ ມື້ນີ້ນະ ລາວປັ່ນແລ້ວ ແລ້ວປັ່ນຕອນທ່ຽງ ແລ້ວກະຂົນຕອນແລງ ຂົນແລ້ວກະປັ່ນ ຂົນແລ້ວກະປັ່ນພີ່ນ້ອງ ປັ່ນເທື່ອລະໜ້ອຍ. ໄປ ດຽວໄປຂົນເຂົ້າລົງຊ່ອຍລາວ. ລົມໜາວແລ້ວພີ່ນ້ອງ ລົມພັດມາແລ້ວ ຫຍ້າຕີງວອມແວມ ວອມແວມ ວອມແວມ ລົມເລີ່ມໜາວແລ້ວ ໜາວແລ້ວ. ໄປຫາຂົນເຂົ້າລົງກ່ອນເດີ. ຜູ້ມາມັດກັບຜູ້ເກົ່າ ໄດ້ຈັກຮ້ອຍອ້າຍມື້ນີ້? 500. 500 ມັດ ຫຼື 500 ບາດ? ໄດ້ 500 ມັດ 5 6 30 300 ເນາະ. ດຽວເຂົ້າລົງກ່ອນພີ່ນ້ອງ. ປັ່ນເຂົ້າແລ້ວ ລາວກໍຍັງບໍ່ທັນໄດ້ຂົນຂຶ້ນເລົ້າ ບໍ່ທັນໄດ້ເອົາໄວ້ ຍັງຢູ່ໃນກອງເຂົ້າຢູ່. ຕົວນີ້ລາວປັ່ນເທື່ອແລກ ຊິໄດ້ປັ່ນຢູ່ປະມານສາມເທື່ອພຸ້ນແຫຼະພີ່ນ້ອງ. ລອບແລກໄດ້30 ປາຍກະສອບພີ່ນ້ອງ 34 35 ກະສອບ. ບໍ່ແມ່ນກະສອບກາກະຕ່າຍເດ້ ເປັນກະສອບຫວຽດ ບ້ານເຮົາເອີ້ນກະສອບຫວຽດ ສອບຍືດໆ ສອບບໍ່ແຂງ ເປັນກະສອບຫວຽດ 30 ກວ່າສອບພີ່ນ້ອງ ລອບແລກ. ສ່ຳນີ້ກະສຳລັບຄອບຄົວເຮົານີ້ ເຫຼືອກິນແລ້ວພີ່ນ້ອງ ສຳລັບຄອບຄົວເຮົາ ອາດຊິພໍໆກິນເນາະ ຫຼືວ່າປະມານເຫຼືອໆໜ້ອຍໜຶ່ງ ຖ້າບໍ່ລວມທັງຂາຍນະ ຖ້າສຳລັບກິນຊື່ໆນະແມ່ນພໍກິນແລ້ວພີ່ນ້ອງ ສ່ຳນີ້.